ເຮັດຫຍັງ? ຫຶ? ເຮັດຫຍັງ? ທຸຈ່າໄດ້ໄໝ? ທຸຈ່າໄດ້ໄໝ? ທຸຈ່າກ່ອນ ທຸຈ່າດູ ຈ້າ ລົງມາໃສ່ບາດກັບແມ່ ປ້າລຸງເນາະ. ໄປໄຫນກໍໄຫນ ຢາກເມືອແລ້ວນີ້. ແມ່ຂ້າງແດງແທ້ ເກົາບໍ່ລູກ? ທຸຈ່າປ້າລຸງແດ່ລູກ ທຸຈ່າປ້າລຸງແດ່ ທຸຈ່າແດ່ ທຸຈ່າປ້າລຸງ ຈ້າ ຈ້າກ່ອນ ຈ້າກ່ອນ ຈ້າເປັນບໍ່? ແຕ່ວ່າຄັນຢາກເບິ່ງຕຸ່ນນະ ຈ້າກ່ອນ ຈ້າ ພາເພິ່ນລົງມາໃສ່ບາດເນາະ ເປັນວັນສິນໃຫຍ່ ພາຈຸກນ້ອຍລົງມານຳ. ວ່າໃຫ້ເອື້ອຍຄຣີມເອົາ ເອື້ອຍຄຣີມຍັງລ້າງໜ້າລ້າງຕາຢູ່ ຈັກໜ້ອຍໃຫ້ເອື້ອຍຄຣີມລົງມາເອົາເດີ ມາເອີ້ນເອື້ອຍຄຣີມມາເອົາເດີ ຢ້ານເພິ່ນຢູ່ໄດ້ບໍ່ເຫິງເນາະ ນັ່ງຢູ່ມັນຮ້ອນພີ່ນ້ອງເອີຍ ຄົນຫຼາຍ ຝົນກໍຊິຕົກບໍ່ນີ້ ຟ້າຄຶ້ມຝົນ ເອື້ອຍຄຣີມມາເອົາເດີ ຈັກໜ້ອຍເດີ. ມາກັບທາງປ້າເຕີປ້າໃຫຍ່ ພີ່ນ້ອງເອີຍເນາະ ຄົນກໍຫຼາຍຫຼາຍມື້ນີ້ ຍັງລົງມາບໍ່ເບິດເນາະ ກຳລັງພາກັນຫຼັ່ງໄຫຼລົງມາຢູ່ ພີ່ນ້ອງເອີຍ ເຕີມາແລ້ວນີ້. ໄປ ໄປ ເຕີໄປຊື້ປີ້ງໄກ່ ເມືອນຳເຕີບໍ່? ເຕີ ເຕີ ເອົານ້ອງເມືອນຳນະຫຳ ອຸ້ມໄດ້ບໍ່? ຄ່ອຍລູກ ຄ່ອຍ ຊິເມືອແລ້ວພຸ້ນ ເມືອນຳເຕີແລ້ວ ຄ່ອຍລູກ ຄ່ອຍ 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 ຫຶ ຍຸງກິນ ຍຸງຂົບ ເມືອແລ້ວ ຍ່າງລົງມານຳຄາວດຽວ. ເບິ່ງເດີ ເບິ່ງນ້ອງໃຫ້ເດີ ຈົກປັກຟືນປັກໄຟໄດ໋. ເຈົ້າບໍ່ໄດ້ເອົາເກີບມາໃຫ້ລູກ ເກີບບໍ່ໄດ້ເອົາມາ ວ່າຢາກເອົາເກີບໝູ່ ເບີຍລະ ຍັງລົງມາບໍ່ເບິດພີ່ນ້ອງເອີຍເນາະ ຖ້າອີກຈັກໜ້ອຍ ຫຼັ່ງກັນລົງມາ ໃສ່ບາດສິນວັນພະພີ່ນ້ອງ. ນົມ ນົມ ນ້ຳ ເຂົ້າ ໃສ່ໃຫ້ທາງບ່າວເຜິ້ງເພິ່ນໄປຊື້ໃຫ້ມື້ເຊົ້ານີ້ ຕື່ນແຕ່ເຊົ້າໆ ພີ່ນ້ອງນະ ເພິ່ນເດີນທາງໄປເຊໂປນກັບບ່າວບຸນສາລະວັນເພິ່ນ ໄປຕັ້ງແຕ່ 5 ໂມງເຊົ້າ ເລີຍໃສ່ເພິ່ນໄປຊື້ຂະໜົມມາໃສ່ບາດໃຫ້ກ່ອນ ກ່ອນຊິເດີນທາງ. ໄປແລ້ວພີ່ນ້ອງເອີຍ ເພິ່ນມີວຽກງານດ່ວນບໍ່ ຫຼືແນວໃດເນາະ ຄືໄປແຕ່ເຊົ້າແທ້ວ່າຊັ້ນ. ປົກກະຕິພຸ້ນແຫຼະ ປະມານ 11 12 ໂມງ ພວກເພິ່ນເດີນທາງແຕ່ເຊົ້າ. ແມ່ນຫຍັງລູກ? ແມ່ນຫຍັງເດ້ບາດນີ້ປະ ໃຫ້ຢາກມາລະພຸ້ນ ໄປລະພຸ້ນ. ໄຫ້ຫຍັງອັນນີ້ບໍ່ລູກ? ຮະ? ລູກໄຫ້ຫຍັງ? ຄິດຮອດແມ່ບໍ່? ໂອ້ຍ ລົງມາຍ່າງເມືອບໍ່ທັນວິດບັດຊ້ຳ. ຄິດຮອດແມ່ລະບໍ່ລູກບໍ່? ເອີຍ ແມ່ ແມ່ເມືອແລ້ວ ແມ່ເດ້ ບໍ່ແມ່ນແມ່ ແມ່ ບໍ່ລູກ ເຮີ້ຍ ມາຢູ່ນຳເອື້ອຍຄຣີມຖ້າ ເພິ່ນທັນໄດ້ເທດຢູ່ນີ້. ເອີຍ ເອີ້ນຄຣີມເດີ ເອື້ອຍຄຣີມອາບນ້ຳແລ້ວລະບໍ່? ລົງມາຝາກນຳເອື້ອຍຄຣີມ ປ້າລຸງເອີຍເນາະ. ມາຝາກນຳເອື້ອຍຄຣີມກ່ອນ ໃສ່ບາດແລ້ວແມ່ຊິຂຶ້ນມາເອົາລູກເດີ ແມ່ຂຶ້ນມາເອົານອນເດີ ປຸກເພິ່ນມື້ນີ້ກໍໄດ້ພີ່ນ້ອງເອີຍເນາະ ຢ້ານວ່າມັນສວຍ ປຸກເພິ່ນຕັ້ງແຕ່ເຊົ້າ. ອຶບ ອຶບ ໂດຍ ເຮັດລູກ ເອົາໄປກິນເຂົ້ານຳເອື້ອຍລູກເດີ ກິນເຂົ້ານຳເອື້ອຍເດີ ເຈັບຕາເດີ ເຈັບຕາຍັງບໍ່ເຊົາຢູ່. ແບ້ນະ ແບ້ ໄປຫາແບ້ໃຫ້ ແບ້ໃນກະເປົາຫັ້ນເດ້ລູກ. ຢືນກ່ອນ ຈັກຈັກ ເບິ່ງຫາແບ້ໃຫ້ກ່ອນ. ຫັ້ນ ພໍ່ເອີ້ນແລ້ວພຸ້ນ ໄປຖ້າເດີບັດນີ້ເດີ ຫຼິ້ນນຳເອື້ອຍຖ້າລູກເດີ. ນຳ ຢາກໄປນຳບາດນີ້ ໄປນຳໂຕກໍບໍ່ຢູ່ຊື່ໆ. ຢືມກິມເລີຍ ກິມພາໄປເບິ່ງໜູ ໄປເບິ່ງໜູເດ້ລູກຫຼ້າ. ນີ້ກໍຫາເອື້ອຍນະ ບໍ່ດື້ ບໍ່ດື້ ບໍ່ດື້. ເອົາ ແມ່ຊິລົງໄປທຸຈ້າເດ້ຫັ້ນນະ ທຸຈ້າເອີ້ນນະ ເຫັນບໍ່? ໃຫ້ຄິມພາໄປເບິ່ງໜູລູກເດີ ເບິ່ງໜູຢູ່ເຮືອນລຸງເດີ ຫຼັງບ້ານພຸ້ນເດີ ໜູໂຕໃຫຍ່ເດ້ລູກ. ເບິ່ງບໍ່? ເບິ່ງບໍ່ລູກ? ໃຫ້ຄິມພາໄປເບິ່ງໜູເດີ. ໃຫ້ໜູໄປບອກປ້າລຸງດູ ໜູຢູ່ໃສລູກ? ຢາກເກັ່ງໄງ ຢູ່ເອື້ອຍຄຣີມກໍໄດ້ ຫາ ໄປເບິ່ງໜູລູກເດີ ເບິ່ງໜູເດີ. ໄປ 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 ລົງວັດກ່ອນພີ່ນ້ອງເອີຍ. ເພື່ອຊິເກ້ຍກ່ອມແລ້ວພີ່ນ້ອງເອີຍເນາະ ເພິ່ນຈົນເທດ. ໄປ ໄປ ຟ້າວລົງກ່ອນຊະປ້າລຸງເອີຍ ໄປບາດຢາດນ້ຳນຳເພິ່ນກ່ອນ ບໍ່ໄດ້ລົງຫຼາຍສິນແລ້ວເນາະ ສອງສາມສິນແລ້ວບໍ່ໄດ້ລົງ. ໃສ່ບາດພີ່ນ້ອງເນາະ. ຄົນຫຼາຍຢູ່ພີ່ນ້ອງເອີຍ ງານຈະຮ່ວມບຸນກໍມີເນາະ. ດຽວໃຫ້ຄົນບາງໆ ກໍຈະເຂົ້າ. ຊິງກັນເຂົ້າຢູ່ເນາະ ຢາກເປັນລະບຽບແດ່ພີ່ນ້ອງເອີຍ. ຊິຕໍ່ແຖວກັນເຂົ້າ ຟ້າວໄປຫວ່ານເຂົ້າບໍ່ເນາະ. ຕໍ່ແຖວກັນເຂົ້າ ຊິໄດ້ໄວກວ່າບໍ່ຈັກເນາະ. ຢ້ານວ່າເຮົາ ເພື່ອນກໍຊິເຂົ້າ ຜູ້ນີ້ກໍຊິເຂົ້າ ກໍເລີຍຊ້າພີ່ນ້ອງເອີຍເນາະ. ແຕ່ເພິ່ນໃສ່ແລ້ວພຸ້ນແຫຼະ ຊິນາງເຂົ້ານຳຫຼັງ ຫຼັງໆ ພຸ້ນແຫຼະພີ່ນ້ອງເນາະ. ບາງໆ ກັນ ຄົນບາງກັນ ໃສ່ແລ້ວທົ່ວກັນ. ຍັງໃສ່ບໍ່ແລ້ວພີ່ນ້ອງເອີຍ ຍັງອັນນັ້ນກັນຢູ່ ຍັງຮຸບກັນເຂົ້າຢູ່. ແມ່ຄ້າຊາວຂາຍກັບມາ. ເຕີບໍ່ໄດ້ໄປຫາເຫັດບໍ່ມື້ນີ້? ໄປ ເຈົ້າໄດ້ ອັນນັ້ນແມ່ນັ້ນຊວນຢູ່ ແມ່ກ່ອນຊວນຢູ່ ເປັນຕາໄປຢູ່ແບບຊິບົດໆ ນີ້. ແດດເມື່ອຍເນາະ ມັນແດດຮ້ອນ ບໍ່ຢາກໄປ. ຫຼືວ່າໄປໄທນຳແມ່ເຊີບໍ່? ປ້າເຊີລາວວ່າຊວນໄປໄທຢູ່ ບໍ່ໄດ້ໄປບໍ່ລາວວ່າ? ໄປນຳໝູ່ດອກທາງນະ ວາສະໜານີ້ ຊວນໄປປ່າໄປດອນ ຄືຊິໄດ້ໄປຢູ່ ຄັນຊວນໄປທາງພຸ້ນ ບໍ່ໄດ້ໄປນຳໝູ່ດອກ ວາສະໜານີ້. ຍັງບໍ່ໄດ້ຕອບລາວເລີຍໄດ້ເດ້. ຂ້ອຍເດຍັງໄປບໍ່ໄດ້ດອກ ເພາະວ່ານ້ອງຈຸກເພິ່ນຍັງບໍ່ມີໃບນັ້ນເດ້ ຕ້ອງເຮັດໃບແຈ້ງເກີດກ່ອນ. ເອົາໄປເຮັດໄວ້ແຕ່ເຫິງລະ. ເຮັດໄວ້ ຄືຊິເບິດຫຼາຍລ້ານຢູ່ດອກເນາະ ເພາະວ່າຕອນອອກຈາກໂຮງບານ ເພິ່ນບໍ່ໄດ້ເຮັດໃບແຈ້ງເກີດໃຫ້ພີ່ນ້ອງເນາະ. ສະນັ້ນກໍລືມຖາມເລີຍ ວ່າປົກກະຕິເດັກນ້ອຍແລກເກີດ ເພິ່ນຊິເຮັດໃບແຈ້ງເກີດອອກມາໃຫ້ເລີຍ ແຕ່ວ່າທາງນ້ອງເຕີເພິ່ນຍັງບໍ່ໄດ້ ແລະ ຖ້າວ່າງໆ ກໍຈະໄປເຮັດໃຫ້ເພິ່ນໃໝ່ພີ່ນ້ອງເນາະ. ຄືຊິເສຍປະມານລ້ານສອງລ້ານຢູ່ດອກ ໄດ້ຍິນທາງແມ່ນ້ອງເຊີເພິ່ນເວົ້າ ເພິ່ນຊວນໄປໄທເນາະ ແຕ່ວ່າຍັງໄປບໍ່ໄດ້ ນ້ອງເຕີຕ້ອງເອົາຊື້ເຂົ້າສຳມະໂນກ່ອນເນາະ ເອົາຊື້ເຂົ້າສຳມະໂນຄົວ ແລ້ວຈັ່ງເຮັດບັດຂາວໄປໄດ້ ບັດທີນີ້ ເພິ່ນໃສ່ແລ້ວກ່ອນ ພາກັນເຂົ້າໄປ ແລ້ວປ້າໆ ກໍຍັງບໍ່ໄດ້ເຂົ້າໄປຢູ່ ທາງລຸ່ມພຸ້ນກໍມີພີ່ນ້ອງເນາະ. ອັນນີ້ເພິ່ນກໍບໍ່ໄດ້ເອົາອອກເລີຍເນາະ ອັນນີ້ເນາະ ໄວ້ແຕ່ງານບຸນບັ້ງໄຟພຸ້ນພີ່ນ້ອງເນາະ. ອັນຫ້ອຍຕັ້ງແຕ່ງ ເຮັດເປັນໄດ໋ພີ່ນ້ອງເອີຍ ເຮັດອັນງາມໆ ວັດເກົ່າແກ່ພີ່ນ້ອງເອີຍເນາະ. ເຫິງໆ ເກີດມາກໍເຫັນເລີຍ ບໍ່ໄດ້ມ້າງບໍ່ໄດ້ເພ ເອົາອອກແຕ່ຫຼັງຄາເນາະ. ເມື່ອກ່ອນຫຼັງຄາມັນຊິເປັນໄມ້ພີ່ນ້ອງ ແລ້ວເພິ່ນເອົາສັງກະສີໃສ່ ບັດທີນີ້ສັງກະສີໃສ່ເບິດເລີຍ. ເອົາ ຖ່າຍຈັກໜ້ອຍກໍລົງໄປ ໃຫ້ເພິ່ນເຂົ້າໄປໃຫ້ເບິດກ່ອນ ບາງກໍຈັ່ງຊິເຂົ້າໄປ. ໃສ່ຮຽບຮ້ອຍ ປ້າລຸງເອີຍ ຄົນກໍຈົນບາງໝົດແລ້ວເນາະ ວ່າຢາດນ້ຳບາດນີ້ເນາະ. ເບິດແລ້ວບໍ່ ຄົນເຂົ້າໃສ່ ຄົນຫຼາຍເຕີບເນາະ ກວ່າຊິໃສ່ແລ້ວ. ເຊີເພິ່ນໂທມາຫຍັງເດ້ ເບິ່ງກ່ອນ ໂທມາຊວນໄປໄທບໍ່? ງານຕົ້ນບາດນີ້ພີ່ນ້ອງເອີຍ ງານຕົ້ນກາລະພຶກເນາະ. ປີນີ້ທາງແມ່ນ້ອງເຊີເພິ່ນໂທມາພີ່ນ້ອງ ມາຊວນໄປ ແຕ່ວາສະໜາຍັງບອກວ່າ ເຕີເພິ່ນບໍ່ມີບັດແຈ້ງເກີດເນາະ ເລີຍໄປອີກບັດໜ້າ ກໍຈະໄປນຳເພິ່ນ ໄປເຮັດໃບແຈ້ງເກີດໃຫ້ມັນຮຽບຮ້ອຍກ່ອນ. ເຕີນອນບໍ່ ເຕີ ຝົນມັນຕົກແທ້ໆມື້ນີ້ເນາະ ຕາກເສື້ອຍັງບໍ່ແຫ້ງຕັ້ງແຕ່ມື້ວານນີ້ ເອົາໄປຕາກໃນເຮືອນ ມີແດດ ຟ້າຄຶ້ມຝົນພີ່ນ້ອງເອີຍ. ຢາດນ້ຳໃຫ້ເພິ່ນກ່ອນເນາະ ຈັກໜ້ອຍກໍແລ້ວແລ້ວເດ້. ຢາດນ້ຳກ່ອນ. ໄປ ບາດນີ້ພີ່ນ້ອງເນາະ ເມືອເບິ່ງນ້ອງເຕີກ່ອນ ນອນແລ້ວບໍ່ ຝາກໄວ້ເພື່ອຄີມ. ນັ່ງໃກ້ບັນໄດ ປ່ຽນລົງເລີຍ. ເຮັດແຕ່ຕົ້ນໂພພຸ້ນ. ໂອ້ຍ ແຕ່ຈົນປວດແຂ້ງ. ໄປສາຍຕະຫຼາດພີ່ນ້ອງເຮົາ ອັນນີ້ມັນຕົກລົງມາກໍຜູ້ໃດກໍຢາກເຮັດຢາກສ້າງ ຢາກເຮັດໄຮ່ທຳນາ ຢາກເປັນຢາກໂຕກໍຢາກໃຫ້ມັນ ຢາກໃຫ້ມັນຕົກມາ ຈະເຮັດຈະນ້ອຍ ມັນວ່າ ເອີຍ ມັນຢູ່ທີ່ຊັ້ນນີ້ ກໍບໍ່ຕົກເນາະ ອີຕົນຟ້າ ອີຕົນໜຶ່ງເນາະ ມະນຸດມະນາ ເວລາພີ່ນ້ອງເຮົາ ປົກກະຕິແລ້ວ ກໍຄືຊ່ວງເດືອນ 7 ເດືອນ 6 ຈະຝົນເນາະ ແຕ່ດຽວນີ້ເດືອນ 5 ຈະຝົນກໍຍັງບໍ່ທັນໄດ້ເບິດ ຍັງບໍ່ທັນໄດ້ຍ່າງເຂົ້າລະດູຝົນປານໃດເດີ. ຕົກເດືອນ 6 ຈະຝົນເນາະ ກໍຊິຕົກທ້ອງເດືອນລາວເຮົາກໍຊິເປັນເຂົ້າເດືອນ 7 ກວ່າໆ ປາຍໆ ພຸ້ນລະພີ່ນ້ອງເນາະ. ອັນນີ້ກໍເປັນວ່າ ບັດມັນແດດກະມີຄົນມີວ່າເນາະ ກະແມ່ນເອົາລົງມາ ຈັບກ້ອງໃຫ້ ປວກກະແມ່ນເນາະ ເຂົ້າບູຊາກ່ອນ ອອກແລ້ວເພິ່ນບໍ່ຕົກ ຫາກະລຸຢູ່ກັນຢູ່ວ່າຊັ້ນເນາະ. ນີ້ເມືອແລ້ວ ເພິ່ນມາຂາຍປີ້ງໄກ່ ຂາຍດີເດ້ເນາະ ກຸ້ມຍົກໃສ່. ຫາເຂົ້າກ່ອນ ຫາຈົກເຂົ້າກ່ອນ. ມີເຜິ້ງອັນອອກມາອີກບໍ່ມື້ນີ້ເນາະ? ສົງການນັ້ນແຫຼະ ເດ້ ຍັງມີຢູ່ເຜິ້ງ ແຈກເຜິ້ງວ່າ ເອົານ້ອງເຈີກ່ອນ ຈັ່ງຊິຂຶ້ນເມືອເອົາເສື້ອຜ້າເອົາໄປຕາກ ພີ່ນ້ອງເອີຍເນາະ ຕາກໄວ້ທາງໃນຕັ້ງແຕ່ວານນີ້ ເຫັນແດດອອກແລ້ວມື້ນີ້. ຕາກແດດກ່ອນ ຢ້ານວ່າຕອນບ່າຍໆເພິ່ນຊິຕົກລົງມາອີກ. ໄປຕິດເຂົ້າບູຊານຳເພິ່ນທາງພຸ້ນຈ້ະ ບໍ່ເປັນຫຍັງ ຕິດທາງນີ້ໄດ້ແຫຼະ ພີ່ນ້ອງເອີຍ. ໄປແລ້ວ ພາກັນຫຼັ່ງເມືອແລ້ວບັດນີ້. ເທີ ກວຍອູ້ເຕັ້ນເຕັ້ນຢູ່ອັນນີ້ ນອນແລ້ວພີ່ນ້ອງເອີຍ. ອ້າວ ນົມບໍ່ໄຫຼໃສ່ຫູບໍ່ລູກອັນນະ ເບິ່ງ ນອນຫັນຫົວຫັນຫາງ. ຕ້ອງດູດຈຸກເບິ່ງ ແອບດຶງອອກກ່ອນ. ນອນແຕ່ດົນແລ້ວບໍ່ນີ້? ກິນແມ່ມແທນລູກອະ ຍັງເຈັບປາກຢູ່ ຍັງດູດແວ້ ນອນແລ້ວພີ່ນ້ອງນະ ຈັກເຈັບປາກ ຈັກເຈັບຕາ ນ້ຳຕາຍ້ອຍຢູ່. ເອື້ອຍຄຣີມເອົາຖ້າ ຂຶ້ນມາເຫັນເອື້ອຍນັ່ງກວຍເຕັ້ນໆເຕັ້ນຢູ່ ເພິ່ນນອນພີ່ນ້ອງເອີຍ. ເພາະສະນັ້ນກໍຊິມາຫາຕາກຜ້າກ່ອນເນາະ ແດດອອກແລ້ວພຸ້ນ. ມື້ເຊົ້ານີ້ຄືຄຶ້ມໆ ບັດນີ້ແຈ້ງຈ່າງປ່າງ ບັດນີ້ເທິງຟ້າ. ທາງເພິ່ນກໍຕິດເຂົ້າບູຊາຢູ່ ຍັງບໍ່ເມືອ. ຖ້າເພິ່ນຕື່ນຈັ່ງລົງມາເອົາເພິ່ນໂຕນີ້ ດຽວມາຫາຕາກຜ້າກ່ອນ. ໃຫ້ຄຣີມມາເບິ່ງອີກຄືເກົ່າ. ນອນ ຕື່ນແຕ່ເຊົ້າເດ້ ມື້ເຊົ້ານີ້ແມ່ປຸກເອົາ ຢ້ານວ່າມັນສວຍວ່າເນາະ ລົງມາໃສ່ບາດພີ່ນ້ອງ ຢ້ານບໍ່ທັນປ້າ ກໍເລີຍປຸກເອົາເພິ່ນ. ເພິ່ນກໍຢາກງໍແງແດ່ມື້ເຊົ້ານີ້ ແມ່ປຸກ ນອນຫົວຄ້ອຍຊ້ຳລູກເອີຍເນາະ. ດຽວເພິ່ນຕື່ນຈັ່ງພາເພິ່ນເມືອເນາະ ເພາະວ່າມີອັນ ເພິ່ນຊິມາສົ່ງຕູ້ຊັກຜ້າຢູ່ພີ່ນ້ອງເອີຍ ແຕ່ວ່າເພິ່ນບໍ່ຮູ້ທາງ ບໍ່ແມ່ນຍ່ານ້ອງອິນເຕີເພິ່ນມາສົ່ງເນາະ ຊິເປັນຫຼານເພິ່ນ ເພິ່ນກໍບໍ່ເຄີຍມາ ແຕ່ເພິ່ນຊິຮູ້ທາງຫຼືບໍ່ແຫຼະ. ເພິ່ນຊິມາປ່ຽນຕູ້ຊັກຜ້າເນາະ ເອົາອັນຂອງທີ່ວ່າຍ່ານ້ອງຈຸກເພິ່ນສັ່ງມາປ່ຽນໃຫ້. ເອົາຕົວນັ້ນກັບຄືນ. ເອົາວ່າຢູ່ປຸກເພິ່ນແຕ່ເຊົ້າ ມື້ເຊົ້າ ກໍເລີຍນອນໄວ ປຸກຕັ້ງແຕ່ 5 ໂມງເຄິ່ງ ແຕ່ພໍ່ເພິ່ນໄປພຸ້ນ. ພໍ່ເພິ່ນກໍເດີນທາງແລ້ວພີ່ນ້ອງເນາະ ເດີນທາງແຕ່ເຊົ້າ ເພິ່ນວ່າໄປຮັບພີ່ທີ່ເພິ່ນມາແຕ່ຝັ່ງໄທມື້ວານນີ້ເນາະ ເພິ່ນນອນຢູ່ໂຮງແຮມຢູ່ເຊໂນພຸ້ນແຫຼະພີ່ນ້ອງເອີຍ. ເພິ່ນວ່າບຸນເພິ່ນຟ້າວໄປ ອອກໄປຮັບເພິ່ນເນາະ ແລ້ວເພິ່ນກໍຊິໄປເຊໂປນນຳບໍ ຫຼືແນວໃດ ແລ້ວກໍຈັກມື້ໃດແລ້ວເພິ່ນຊິມາອີກ ບັດນີ້ກໍເນາະ ອີກສອງສາມມື້ພຸ້ນແຫຼະ. ໂອເຄ ສະປ້າລຸງເອີຍເນາະ ສຳລັບຄລິບນີ້ສາວນາງກໍຊິໄດ້ຂໍຕົວລ່ຳລາໄປພຽງສ່ຳນີ້ກ່ອນເດີເນາະ ພໍ້ກັນໃໝ່ອີກຄລິບໜ້າເດີປ້າລຸງເອີຍ. ຄລິບນີ້ກໍໄປແລ້ວ ສາວນ້ອຍເພິ່ນນອນນີ້ຖ້າກ່ອນ ມາຫາຕາກເຄື່ອງກ່ອນເນາະ ເຄື່ອງເສື້ອຜ້າກໍຍັງເຕັມເປື້ອຢູ່ນອກຫັ້ນພີ່ນ້ອງເອີຍ. ເອົາມາຕາກຢູ່ແດດກ່ອນ ແດດອອກແລ້ວ ຢ້ານວ່າຕອນບ່າຍໆຢ້ານຝົນລົງມາອີກເນາະ. ໄປລາແລ້ວປ້າລຸງ ສະບາຍດີເດີເນາະ ໄປແລ້ວ ໄປແລ້ວ ສີຫູສີຕາລະບັດນີ້.